ຕອນນີ້ນ້ອງກໍຍັງມີຄວາມຕື່ນເຕັ້ນຢູ່ເນາະ ແລ້ວກະຮູ້ສຶກດີໃຈຫຼາຍທີ່ວ່າໄດ້ມາຄັດເລືອກໃນມື້ນີ້ ກໍຄືນ້ອງເຮັດເຕັມທີ່ທີ່ສຸດແລ້ວ ແລ້ວກະນ້ອງຫວັງວ່ານ້ອງຈະໄດ້ເຂົ້າຮອບ 30 ຄົນ. ໂດຍ ນ້ອງກໍຍັງຮູ້ສຶກຕື່ນເຕັ້ນ ເພາະວ່າຍັງຊິຖ້າລຸ້ນຄະແນນອີກຕື່ມເທື່ອໜຶ່ງ ແຕ່ນ້ອງກໍພະຍາຍາມທີ່ສຸດແລ້ວ ແລະ ນ້ອງກໍຫວັງວ່ານ້ອງຊິເປັນໜຶ່ງໃນ 30 ຄົນ. ຕອນແລກກໍຮູ້ສຶກຕື່ນເຕັ້ນ ແລະ ກົດດັນຫຼາຍ ເພາະວ່ານ້ອງຕັ້ງໃຈມາຫຼາຍ ແຕ່ຫຼັງຈາກທີ່ເຂົ້າຫ້ອງນັ້ນມາແລ້ວກໍຮູ້ສຶກປົດປ່ອຍ ແບບກຳມະການທຸກຄົນກໍເຟຣນລີເລີຍ ແບບເປັນກັນເອງສຸດໆ ເຕັມທີ່ແລ້ວສຸດໆ. ໂດຍ ຝາກທຸກຄົນຊົມ ແລະ ເຊຍນ້ອງແດ່ເດີ ເປັນກຳລັງໃຈໃຫ້ນ້ອງແດ່. ລັນນີ ທິບໂພທອງ ມາຈາກແຂວງຫົວພັນ. ຮູ້ສຶກໂລ່ງ ແລ້ວກະຮູ້ສຶກວ່າປົດລັອກຕົວເອງ. ສຳລັບນ້ອງເອງ ໂດຍ ຄືກັນເລີຍ ຮູ້ສຶກໂລ່ງອົກໂລ່ງໃຈຫຼາຍ ແລ້ວກະປົດລັອກທຸກຢ່າງເລີຍ. ສຳລັບມື້ນີ້ ສຳລັບນ້ອງຍັງວ່າບໍ່ເຕັມທີ່ປານໃດ ຍັງຕອບຄຳຖາມຍັງບໍ່ທັນຜ່ານເທື່ອ. ນ້ອງຮູ້ສຶກວ່າເຕັມທີ່ແລ້ວ ແລ້ວກະທີ່ກຽມມາກະໄດ້ສະແດງອອກໄປເບິດແລ້ວ. ໂດຍ ສຳລັບນ້ອງແລ້ວກະຖືວ່າໄດ້ປົດລັອກຕົນເອງ ໄດ້ກ້າວຂ້າມຄວາມຢ້ານຂອງຕົນເອງເນາະ ແລ້ວກະຖືວ່າມື້ນີ້ກະເຮັດເຕັມທີ່. ໂດຍ ສຳລັບນ້ອງກະ ຕອນແລກກະຮູ້ສຶກວ່າຕື່ນເຕັ້ນເນາະ ແຕ່ວ່າຫຼັງຈາກທີ່ໄດ້ເຂົ້າໄປສຳພາດຫຍັງຕ່າງໆແລ້ວ ກະຮູ້ສຶກວ່າໂລ່ງໃຈ ຫຼັງຈາກທີ່ເຮົາຖ້າມາເປັນເວລາດົນເນາະ ຕັ້ງແຕ່ຕອນທີ່ສະໝັກແລກໆ ຈົນຮອດປັດຈຸບັນ. ໃຫ້ 10 ເລີຍໄດ້ບໍ່? ນ້ອງກະໃຫ້ 10 ຄືກັນ ເພາະວ່າເຮົາເຮັດເຕັມທີ່ທີ່ສຸດ. ໂດຍ ກະຮູ້ສຶກໂລ່ງແລ້ວເນາະ ບໍ່ໄດ້ຮູ້ສຶກຕື່ນເຕັ້ນຄືຢູ່ໃນຫ້ອງແລ້ວ. ໂດຍ ໂລ່ງຄືກັນ ເພາະວ່າມາແບບຈັບຈູດເລີຍ ມາຈົດທະບຽນລົງໜ້າງານ ແລ້ວກະເຂົ້າໄປເລີຍ. ເພິ່ນຖາມ ສຳລັບເຮົາແມ່ນເພິ່ນຖາມວ່າ ການເປັນນັກຮ້ອງກັບການເປັນນາງງາມມີຄວາມແຕກຕ່າງ ແລະ ກະຄ້າຍຄືກັນແນວໃດ? ແມ່ນເພິ່ນຖາມວ່າ ຖ້າສົມມຸດວ່າໄດ້ເຂົ້າຮອບນີ້ໄປແລ້ວ ແມ່ນຈະສາມາດປະຕິບັດວຽກໜ້າທີ່ກັບກ້ອງໄດ້ບໍ່? ໂດຍ ຕ້ອງຂໍເລົ່າໄປກ່ອນວ່າ ຕອນຢູ່ຫ້ອງອອດິຊັນນີ້ແບບຕື່ນເຕັ້ນແຮງຈົນແບບສັ່ນໄປເບິດເລີຍ ແຕ່ວ່າເຂົ້າໄປໄດ້ໃນໄລຍະໜຶ່ງເນາະ ເຮົາກໍຮູ້ສຶກວ່າ ເຮົາໂຟລແລ້ວ ສະໝອງເຮົາແລ່ນແລ້ວ ເຮົາກໍເລີຍວ່າ ຕອບຄຳຖາມທີ່ກຳມະການເພິ່ນໃຫ້. ຄຳຖາມທີ່ກຳມະການເພິ່ນຍິງມາກໍຈະເປັນຄ່ອນຂ້າງທີ່ຈະເນັ້ນໄປທາງທັດສະນະຄະຕິ ແລ້ວກະເລື່ອງສ່ວນໂຕຂອງເຮົາໜ້ອຍໜຶ່ງ. ຖາມວ່າຕອບໄດ້ດີສ່ຳໃດ ກໍຄືຊ່ວງຕົ້ນໆເນາະ ເຮົາກໍຮູ້ສຶກຕື່ນເຕັ້ນ ຍັງແບບ ຕົວເອງຍັງແບບສັ່ນໆ ກ້າໆ ກົວໆ ບໍ່ກ້າທີ່ຈະເວົ້າ ແຕ່ວ່າຫຼັງໆໄປກໍຄືວ່າຮູ້ສຶກວ່າໂຟລໄປແລ້ວ ໂດຍ ຮູ້ສຶກວ່າຕົວເອງກໍຕອບໄດ້ດີຢູ່. ຖ້າເຕັມ 10 ນີ້ໃຫ້ 100 ເລີຍ ມື້ນີ້ນະ ຮູ້ສຶກຕື່ນເຕັ້ນແຮງ ແລ້ວກະຮູ້ສຶກວ່າໝັ້ນໃຈໃນຕົວເອງໃນລະດັບໜຶ່ງ. ໂດຍກະຂໍຝາກບັນດາໝູ່ເພື່ອນ ພໍ່ແມ່ພີ່ນ້ອງເນາະ ຊ່ວຍຊັບພອດ ບໍ່ວ່າແອນນີ້ຈະໄດ້ເຂົ້າ ຫຼືບໍ່ໄດ້ເຂົ້າ ກະຊ່ວຍຊັບພອດນ້ອງໆ ຫຼືວ່າໝູ່ໆເພື່ອນໆ ທັງ 30 ຄົນ. ໂດຍ ຂອບໃຈ.